ອ້າວ ມະນຸດ ຕອນທ່ຽງມາຮອດແລ້ວບາດນີ້ ຫິວເຂົ້າຫິວນ້ຳກັນແລ້ວບໍ່? ມື້ນີ້ຊິພາມາເຮັດເມນູປີ້ງປາຄໍ່ຊະ ປາຄໍ່ ໄດ້ປາຄໍ່ນ້ອຍ ກໍເລີຍຊໍເກັດອອກເນາະ ໄດ້ປາຄໍ່ນ້ອຍມາກໍທຳຄວາມສະອາດ ກັ່ນຄັກແນ່ແລ້ວ ແລ້ວກໍຍັດຫົວສີໄຄໃສ່ໃນໂຕມັນນະ ຂີ້ມັນຂ້ອຍຈະບໍ່ກິນດອກ ຂີ້ມັນ ເພາະວ່າຂ້ອຍບໍ່ມັກຂີ້ມັນເນາະ ຂ້ອຍມັກແຕ່ເນື້ອມັນ. ສ່ວນປະສົມກໍບໍ່ມີຫຍັງຫຼາຍດອກ ເກືອ ແປ້ງນົວໜ້ອຍໜຶ່ງ ເກືອນີ້ໜ້ອຍໜຶ່ງ ແຕ່ວ່າແປ້ງນົວຫຼາຍໆ ສຳລັບສູດຂ້ອຍໃດ໋ ຂ້ອຍມັກແບບນີ້ ແລ້ວກະຂ້ອຍຈະໃສ່ນ້ຳປາໜ້ອຍໜຶ່ງເນາະ ແລ້ວເພີ່ມຄວາມກົມກ່ອມໜ້ອຍໜຶ່ງ. ໂຕນີ້ຂ້ອຍຈະປີ້ງປະມານໄຟອ່ອນໆດອກ ປີ້ງກິນທ່ຽງ ປີ້ງກິນກັບຕຳບັກຫຸ່ງ ຫຼືວ່າຕຳຫຍັງກໍແລ້ວແຕ່ນະ ເຂົ້າກັນເບິດ. ແລ້ວກະມີເຂົ້າໜຽວຮ້ອນໆແດ່ ໂອ້ຍເນາະ ບໍ່ໃຫ້ເວົ້າດອກເມນູນີ້ ເມນູຍາມທ່ຽງ ເຮັດກິນເອງນະງານນີ້. ເອົາ ໄລ່ປາຄໍ່ມາສີ່ໂຕ ເຮັດໃຫ້ມັນເຂົ້າກັນ. ຫຼັງຈາກທີ່ວ່າເຮົາຄົນໃຫ້ມັນເຂົ້າກັນແລ້ວ ພັກປະໄວ້ສ່ຳປະມານ 10 ນາທີ ໃຫ້ມັນເຂົ້າເນື້ອເຂົ້າໜັງກ່ອນເດ້ ຈັ່ງມາປີ້ງ. ນີ້ສີສັນເຫັນບໍ່? ປີ້ງສີສັນນີ້ ໂອ້ຍ ຂ້າງເບື້ອງນັ້ນກໍດີຄືກັນ.